ສະບາຍດີ ສະບາຍດີ ສະຫວັດດີພີ່ນ້ອງ ທີ່ກຳລັງເຂົ້າມາເບິ່ງ ຫຼືວ່າເຂົ້າມາຊົມຄລິບຈາກຊ່ອງຜູ້ໄທອາດສະພອນ. ມື້ນີ້ກະກຳລັງຊິເຮົາດົງພີ່ນ້ອງ ເຮົາໄປຫາຢາມແຮ້ວ ແຮ້ວໄກ່ປ່າ ນ້ອງຊາຍເພິ່ນເຊີປະເວັ້ນຫຼາຍໆມື້ແຫຼະພີ່ນ້ອງ. ເຮົາກຳລັງຊິໄດ້ໄປຢາມ ມື້ນີ້ກໍໄປກັບນ້ອງຊາຍຫັ້ນແຫຼະ ນ້ອງຊາຍເພິ່ນກະຍ່າງກ່ອນແຫຼະພີ່ນ້ອງເອີຍ. ມື້ນີ້ກະບັນຍາກາດກະຄຶ້ມພີ່ນ້ອງ ດຽວນີ້ກະ 10 ໂມງແລ້ວນະ ແຕ່ວ່າຍັງບໍ່ເຫັນຕາເວັນເລີຍມື້ນີ້ນະ. ຕອນນີ້ກະເຮົາກະກຳລັງຍ່າງ ກຳລັງຊິເຮົາດົງພີ່ນ້ອງ. ເປັນແນວໃດ ໝານຫຼືມີໝານກະໄປຕິດຕາມຮັບເບິ່ງຮັບຊົມນຳດຽວພີ່ນ້ອງ. ພຸ້ນລະ ຍ່າງຕາມທາງລົດ. ຕີນໄກ່ຫັນ ຕອນນີ້ກະກຳລັງມາຢາມລາງທຳອິດ. ໃສ່ລະ ພຸ້ນ ຈັກນ້ອງກຳລັງຢືນຍິງ. ແມ່ນບໍ່ເຮັດ ຕັ້ງແຕ່ຊຸດກ່ອນ ແຫ້ວຈົນຮາດ ຊິແຫ້ວຈົນຮາດ. ແຫ້ວກໍຈົນຫັກ. ຫາກະຢາມແລ້ວບ່ອນໜຶ່ງ ຍັງອີກພຸ້ນລະບ່ອນໜຶ່ງ. ໂຕນີ້ຄືອັນນັ້ນແທ້ ມັນຍານ. ເຄື່ອງຖືກ ສາຍແຮງຂາດ ໜ້ອຍໜຶ່ງ. ໄກ່ບໍ່ລູກ? ໄກ່ບໍ່ແມ່ນເນາະ. ຮະ? ໄກ່ບໍ່ແມ່ນ ຊິແຫ້ງບັດນີ້ໄກ່ ເຊາະຈັ່ງນີ້ຕາຍ. ເຊາະບັກໃຫຍ່ ແລ້ວກໍສັດປ່າ. ຍັງແມ່ນເຫັນ ຍັງແມ່ນຫຍັງຖືກ. ຮອຍມັນກັດນະ. ບໍ່ ມັນສະ ໂຕນີ້ກໍແມ່ນບໍ່ ໂຕນີ້ຊື່ມັນ ແປງໃໝ່. ໂມງຕົກ. ໃຫຍ່ເຂົ້າໃຈເດີ. ອັນນີ້ແລ້ວກໍໄປມັດ. ຢາມແຫ້ວກໍໝົດແລ້ວພີ່ນ້ອງເອີຍ. ບັດນີ້ເຮົາຊິກອງຢາງ ກອງຢາງມາເຮັດຕັງຕິດຈັກຈັ່ນພີ່ນ້ອງ. ອັນ ນີ້ກໍແມ່ນເຄືຢາງ ນີ້ກອງເອົາຢາງມັນ. ເອົາຜ້າພັນແລ້ວກະໃຫ້ຢາງມັນໄຫຼເຂົ້າກອງແມ່ນບໍ່? ໂອ້ ນີ້ລະ ໂຫ ພັງລະ. ມາຮອດລຽບຮ້ອຍພີ່ນ້ອງ ມາແຕ່ດົງເລີຍ ຮອດຖຽງນາແລ້ວພີ່ນ້ອງ. ນີ້ກະຖຽງນາ ຢາງເຮົາກະໄດ້ຫຼາຍເຕີບພີ່ນ້ອງເອີຍ ປະມານເດນີ້ ປະມານນີ້ແຫຼະນີ້ ໄດ້ປະມານນີ້. ບາດນີ້ກະເຫຼືອແຕ່ຊິໄປເອົານ້ຳມັນຢາງພີ່ນ້ອງ ແລ້ວກະຊິເມືອ ເຮີ້ຍ ແມ່ເຮັດຢູ່ເຮືອນພຸ້ນລະ ເຮັດບາງຕັງກະພີ່ນ້ອງ. ສຳລັບແຮ້ວເຮົາກະມີໄດ້ຊ້ຳ ມີໝານພີ່ນ້ອງ. ວັນນີ້ຊິເມືອຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ມາຮອດນີ້ກະຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງ ແລ້ວພົບກັນໃໝ່ຄລິບຕໍ່ໄປ.